ພີ່ນ້ອງ ຖະໜົນຫົນທາງກໍຊິປະມານນີ້ເນາະ ມາທາງອັນນີ້ ເພິ່ນກຳລັງຂະຫຍາຍນີ້ເນາະ ຂະຫຍາຍທາງໃໝ່ນີ້ໄດ໋ ແບບວ່າ ໂອ້ ຄ່ອນຂ້າງແບບວ່າຄັນມາອີກບໍ່ດົນນີ້ກໍງາມເລີຍແຫຼະ ຫົນທາງແຖວນີ້ເນາະ ນີ້ ທາງໄປເນາະ ແຕ່ວ່າຊິໄດ້ແບບວ່າເຂດຫົນທາງນີ້ກໍຄືແບບວ່າເຮືອນນີ້ໄດ້ມ້າງຫຼາຍຫຼັງເຕີບເດີນີ້ພີ່ນ້ອງ ເພາະວ່າເພິ່ນເຮັດຫົນທາງ ເຫັນບໍ່ ຄືເຮືອນຫຼັງນີ້ກໍຖືກດຸດອອກໄປ ໄດ້ແບບວ່າ ຄັນແມ່ນວ່າເຮັດຫົນທາງກໍຄືເປັນທີ່ຂອງຫຼວງ ກໍຄືຕ້ອງໄດ້ດຸດໄດ້ທຸບເນາະ ຄືແບບນີ້ກໍ ເພາະວ່າມັນຕ້ອງຢູ່ຫຼັງຫຼັກເສົາໄຟເນາະ ບາງຄົນກໍລະເມີດອອກມາເຮັດຢູ່ແບບວ່າໜ້າທາງເນາະ ເຮັດເປັນຄ້າຍໆແບບວ່າຮ້ານຄ້າຫຼືແບບນີ້ນະ ນີ້ເດ້ ເຫັນບໍ່ພີ່ນ້ອງ ຖືກໄດ້ທຸບອອກເບິດເນາະ ເພາະວ່າເພິ່ນຊິເຮັດຫົນທາງເນາະແຖວນີ້. ຄວັນເລີຍບາດນີ້ ທາງກໍປະມານນີ້ ໃກ້ຊິຮອດວ່ານີ້ ເພິ່ນນີ້ແຖວເພິ່ນແປງເນາະ ແປງໃໝ່ເນາະຕອນນີ້ ແປງໃໝ່ ເປັນໂຮງຮຽນນີ້ ປະມານນີ້ເລີຍເນາະ ຖະໜົນຫົນທາງເດ້ ສີ່ຫຼັກ ອັນນີ້ຄືຊິແມ່ນເປັນຮ້ານຄາຣາໂອເກະເນາະ ເປັນຕາມ່ວນຢູ່ດອກ ນີ້ 200 ບາດ ຕະກີ້ນະ ຮ້ານນີ້ມາລົງນີ້ ອັນນີ້ນີ້ບໍ່ ອັນນີ້ບໍ່ ອັນນີ້ແຫຼະ ຮ້ານຕາດຳ ຖືກ ຕາຫັກ ລັບຂາດ ຖືກທຸບເນາະ ຂາດເຄິ່ງເລີຍລະ ດຳມັນຊື່ແມ່ ອັນຂອງຂ້າຊື່ແອ ໃຫ້ດວງແລ້ວ ນີ້ພີ່ນ້ອງ ມາບັດນີ້ກໍເປັນທາງຢາງທີ່ແບບວ່າດີແລ້ວບັດນີ້ເນາະ ເປັນທາງທີ່ ບ່າວດອນກໍບໍ່ເຄີຍມາຈັກເທື່ອເນາະ ເຊໝາກຫຽງເນາະ ແລ້ວໄປຮອດເຊໝາກຫຽງ ດຽວຊິຖ່າຍໃຫ້ເບິ່ງເດີວ່າຂົວເຊໝາກຫຽງ ແລ້ວກະໄອ້ທຳມະຊາດຢູ່ເຊໝາກຫຽງອະ ຊິງາມສ່ຳໃດເນາະ ເພາະວ່າຕັ້ງແຕ່ເກີດມາກໍຫາກໍເຄີຍມາເທື່ອດຽວນີ້ແຫຼະ ກັບງົມມືດມາພ້ອມ ເພາະວ່າບໍ່ເຄີຍມາເນາະ ມີແຕ່ມາກັບອັນນີ້ແຫຼະ ຄົນງານນຳກັນນີ້ແຫຼະ ເພິ່ນກໍເຄີຍມາຢູ່ ແຕ່ວ່າມາແຕ່ສະໄໝດົນໆແລ້ວວ່າຊັ້ນ ເຄີຍມາສົ່ງປູນຄືກັນຢູ່ ແຕ່ວ່າບໍ່ເຄີຍມາແຕ່ດົນແລ້ວ ຈົນລືມ ຈົນລືມວ່າຊັ້ນ ນີ້ພີ່ນ້ອງ ກໍຊິປະມານນີ້ເນາະ ກໍມີທາງເພແດ່ ທາງດິນແດງ ທາງຢາງສະຫຼັບຊັບຊ້ອນກັນໄປເນາະ ທາງກໍຄ່ອນຂ້າງທີ່ແບບວ່າລົ້ມລຸກຄຸກຄານໄປນຳແດ່ເນາະ ແມ່ນລົດໜັກກໍຄືຊິລຳບາກໜ້ອຍໜຶ່ງເນາະ ລົດອັນນີ້ທີ່ວ່າເປັນລົດເປົ່າເນາະ ລົດໜັກກໍລຳບາກໜ້ອຍໜຶ່ງເນາະ ເພາະວ່າຖ້າໜັກຫຼາຍເຮົາກໍຄ່ອຍແລ່ນເນາະພີ່ນ້ອງ ຄືລົດຕົວນັ້ນແກ່ມາກໍພໍດີແລ່ນເນາະ ກໍຄ່ອຍແລ່ນໄປ ທຳມະຊາດ ພີ່ນ້ອງ ບ່າວດອນຊິໃຫ້ເບິ່ງວ່າຮອດເຊໝາກຫຽງ ບັນຍາກາດຊິງາມສ່ຳໃດເນາະ ຂົວເຊໝາກຫຽງເນາະ ດຽວໄປຮອດຂົວເຊຊິຖ່າຍໃຫ້ເບິ່ງເດີ ມື້ນີ້ມີໂອກາດໄດ້ມາສົ່ງປູນເນາະ ຢູ່ຂົວເຊໝາກຫຽງ. ໂອ້ ຫົນທາງຫວານຈຽບເລີຍ ນ້ຳໃຈວັນຊາດທີ 2 ທັນວາ ໝັ້ນຍືນ ໝັ້ນຍືນ ນີ້ ອັນນີ້ກໍໃກ້ຊິຮອດແລ້ວເດີ ນີ້ທາງຄືທາງເຂົ້າເນາະ ອຸໂມງເລີຍເນາະ ຖ້າລົດຜູ້ໃດສູງກໍຄືເຂົ້າບໍ່ໄດ້ເດີ ນີ້ເດີ ຕ້ອງເບິ່ງວ່າຈັກແມັດເນາະ ນີ້ ເພາະວ່າທາງເຂົ້ານີ້ເດີ ນີ້ເດີ ຄັນລົດສູງກໍຄືເຂົ້າບໍ່ໄດ້ເນາະ ເພາະວ່າທີ່ສູງປານນັ້ນລົດກະເນາະ ພີ່ນ້ອງ ໄປເບິ່ງກັນເລີຍບັດນີ້ ຫົນທາງກໍງາມແລ້ວພີ່ນ້ອງເອີຍ ນີ້ ໄປໜ້ອຍໜຶ່ງກໍຊິລົ້ມລຸກຄຸກຄານໄປອີກໜ້ອຍໜຶ່ງເນາະ. ພີ່ນ້ອງ ມື້ນີ້ບ່າວດອນໄດ້ມີໂອກາດມາສົ່ງປູນຢູ່ທີ່ຂົວເຊໝາກຫຽງເນາະ ບ່າວດອນກໍບໍ່ເຄີຍມາຈັກເທື່ອ ຂົວເຊໝາກຫຽງເນາະ ດຽວຊິ ໄປເບິ່ງທຳມະຊາດເນາະ ວ່າຊິງາມສ່ຳໃດເນາະ. ບໍ່ເຄີຍມາຈັກເທື່ອ ຫຼົງທາງວ່າຊັ້ນ ຫຼົງທາງ ບໍ່ແມ່ນຫຼົງທາງມາທາງນີ້ເດີ້ ຫຼົງທາງແບບວ່າ ຫຼົງທາງ ຫຼົງຮ້ານເຂົາເນາະ ວ່າບໍ່ເຄີຍມານະ. ໄປ ມາເບິ່ງບັນຍາກາດຂົວເຊບັ້ງຫຽງກັນ ວ່າຈະງາມສ່ຳໃດເນາະ. ພີ່ນ້ອງ ບັນຍາກາດຂົວເຊບັ້ງຫຽງເດີ້ນີ້. ອໍ ນ້ຳກໍຄ່ອນຂ້າງຊິແບບວ່າໃສງາມ ທຳມະຊາດກໍໂຄດງາມອີ່ຫຼີພີ່ນ້ອງ. ງາມອີ່ຫຼີວ່າ. ໂອ້ຍ ຂ້ອຍກໍບໍ່ກ້າລົງໄປດອກອັນນີ້ ຄັນວ່າແມ່ນ້ຳໃຫຍ່ແບບນີ້ເນາະ ບ່າວດອນຊິເປັນຄົນທີ່ແບບວ່າຢ້ານນ້ຳເນາະ ບໍ່ເຄີຍລົງໄປຫາປູຫາປາແບບເປັນແມ່ນ້ຳໃຫຍ່ເນາະ. ແຕ່ຢູ່ບ້ານບ່າວດອນກໍບໍ່ມີແບບວ່າໄປຫາປາຫາຫຍັງເນາະ. ໂອ້ ພີ່ນ້ອງ ຕັ້ງວ່າກວ້າງອີ່ຫຼີ ແລ້ວກໍມາເຫັນຂົວເຊບັ້ງຫຽງຢ່າງງາມເລີຍ. ອັນນີ້ກໍເປັນທຳມະຊາດເນາະ ສອງຝັ່ງເຊນີ້ກໍໂຄດງາມເນາະ. ດຽວຍ່າງໄປເບິ່ງຝັ່ງນະ. ໂອ້ຍ ສຽວວ່າ ເວລາລົດແລ່ນມັນຊິສະເນືອນເນາະ ຂົວນີ້ ສະໄຕແບບວ່າເປັນຕາຢ້ານວ່າພີ່ນ້ອງ. ໄປກ່ອນ ຕອນນີ້ບໍ່ກ້າສ່ຽງແລ້ວ. ຄິດວ່າມັນຊິແໜ້ນເນາະ ແໜ້ນຄືແບບວ່າຂົວບ້ານ ແບບວ່າຂົວແຖວດົງເຫັນແຖວນີ້ເນາະ ແບບວ່າເປັນຂົວດິນ ເປັນຂົວ ໂອ້ ໂອ້ ບໍ່ໄຫວແລ້ວ ແບບລົດແລ່ນນີ້ຄືຄ້າຍໆຮູ້ສຶກໄດ້ເລີຍວ່າມັນສັ່ນເນາະ ສັ່ນບຶບໆໆໆໄປເລີຍເນາະ. ຂົວນີ້ຊິສັ່ນເລີຍເນາະ. ພີ່ນ້ອງ ວ່າຊິໃຫ້ເບິ່ງຫຼາຍໆເນາະ. ນີ້ກໍມີເຮືອເຂົາຫາປາເນາະ ພີ່ນ້ອງ. ທຳມະຊາດກໍຄ່ອນຂ້າງທີ່ງາມເນາະ ແລ້ວກໍຖ້າເກີດວ່າເປັນແກ້ງເປັນຫຍັງນີ້ ຄືຊິແບບວ່າເປັນໝ່ອງທ່ອງທ່ຽວແບບສວຍງາມເລີຍເນາະ ພີ່ນ້ອງເນາະ. ຕອນນີ້ກໍຊິກັບແລ້ວພີ່ນ້ອງ ບັດນີ້ຍ່າງມາຮອດລົດແລ້ວເນາະ. ນີ້ລົດເຮົາກໍຈອດລໍຫວ່າງນີ້ເນາະ. ສ່ວນຂົວກໍຢູ່ພຸ້ນເດີພີ່ນ້ອງ. ອັນນີ້ກໍຄືບໍ່ເຄີຍມາຈັກເທື່ອເນາະ ຄັ້ງໜຶ່ງໃນຊີວິດ. ພີ່ນ້ອງ ບ່າວດອນກໍຊິຂໍຈົບຄລິບເທົ່ານີ້ເດີພີ່ນ້ອງ. ຝາກໃຫ້ພີ່ນ້ອງກົດໄລ ກົດແຊ ກົດຕິດຕາມຊ່ອງສາວຕຸກນີ້ເດີ. ບາຍບາຍ ສະບາຍດີ ສະຫວັດດີຄັບ.